ສະບາຍດີເບິດທຸກຄົນ, ມື້ນີ້ຂວັນພາມາກິນເຂົ້າສວຍເນາະ. ມີສົ້ມໝູເນາະທຸກຄົນ ເຫັນບໍ່? ມີສົ້ມໝູ ອັນນີ້ມີໝົກປາ. ຂອງກິນກໍມີແຄ່ສອງຢ່າງ ແລະ ກິນຄົນດຽວເນາະທຸກຄົນ. ມັນກໍຊື້ຫຼາຍ ເຮົາກໍຍັງກິນບໍ່ເບິດ ກໍຢູ່ຮ້ານຄືເກົ່າ. ທີ່ສຳຄັນຂວັນມີເຂົ້າໜຽວ ມາເດີ ເຂົ້າໜຽວຮ້ອນໆເລີຍ. ຊີມມັນກ່ອນເດີ. ມັນຊາມັນອອກຈາກກັນກະ ມີໄຂ່ປາອີກທຸກຄົນ. ຜັກກັບກະບໍ່ມີ. ສົ້ມໝູຍ່າງ ສົ້ມໝູປີ້ງ. ສີແຊບ ກິນຄົນດຽວຄືເກົ່າ. ມັນເປັນມືດໆບໍ່? ມີກ້າງໄວ້ທຸກຄົນ. ມີໝາກເຜັດ. ຂຶ້ນດັງ. ມີໄຂ່ປານຳພຸ້ນນະ. ເປັນຕາແຊບ. ແຊບ. ອັນນີ້ບໍ່ເຄັມ. ໝົກປາສະຫວາຍນະ. ໝົກປາສະຫວາຍເຄີຍກິນບໍ່ທຸກຄົນ? ສ່ວນຫຼາຍເຂົາເຈົ້າເຮັດຂາຍກໍຊິເປັນປາ ພວກປາຖືກເນາະ ປານິນ ປາສະຫວາຍ ປະມານນີ້ແຫຼະ. ຄັນເປັນພວກປາຊ່ອນ ຫຼືວ່າປາຄໍ່ ເຂົາເຈົ້າບໍ່ເອົາມາຂາຍ ເພາະມັນກິໂລໜຶ່ງແພງ. ກິໂລໜຶ່ງເກືອບ 300 ບາດ. ຄ່າເງິນບາດກໍຂຶ້ນສູງເດ້ເນາະທຸກຄົນ. ເງິນລາວກໍເຟີ້ ເງິນກີບເຟີ້ຫຼາຍທຸກຄົນ. ສົ້ມໝູນີ້ແມ່ນເຂົາເຈົ້າປີ້ງໃຫ້ພ້ອມແລ້ວເນາະ. ທຳອິດຂວັນຊື້ມາ ຄິດຢູ່ວ່າຊິເຮັດຄລິບດີບໍ່ ເພາະວ່າຂອງກິນມັນໜ້ອຍ ມັນບໍ່ໜ້າສົນໃຈນະທຸກຄົນ. ມີຜັກກັບນີ້ຊິແຊບ ໜຶ້ງໜໍ່ຂ່າໄດ້ແຊບເນາະ ກິນກັບໝົກປາ. ຄິດວ່າແມ່ນລູກຄ້າມາ. ບຢູ່ ກິນຄົນດຽວກໍແຊບຢູ່ທຸກຄົນ. ຄັນແມ່ນມີໝູ່ມານັ່ງກິນນຳແຮງຊິແຊບເດ້ນີ້. ຄຳສຸດທ້າຍແລ້ວນະທຸກຄົນ ຂວັນກິນໜ້ອຍດຽວກໍອີ່ມ ແປັບດຽວ ກິນເຂົ້າອີ່ມໄວ ບໍ່ຮອດ 5 ນາທີ. ຂວັນຊິໄດ້ໄປແລ້ວເນາະ. ຂອບໃຈເດີ ຂອບໃຈ 100 ຄົນ ຂອບໃຈ 100 ຊັບ ທີ່ວ່າມາເປັນກຳລັງໃຈໃຫ້ຂວັນເຮັດຄລິບຕໍ່ໆມາເນາະ ຕໍ່ໆໄປຫັ້ນແຫຼະ. ຂວັນຄິດວ່າຊິເລີກເຮັດແລ້ວ ເພາະວ່າ ໜຶ່ງ ສອງ ສາມ ຊັບຊີ້ນະ ເຊື່ອມັນຊິຂຶ້ນມານະທຸກຄົນ ແບບວ່າ ກໍເລີຍວ່າ ເຮັດທຳອິດກໍຄິດທໍ້ເນາະ ມາຮອດ 50 60 ຂຶ້ນມາຊີ້ນະ ຈົນວ່າມາຮອດ 100 ຄົນ ແລ້ວກໍເລີ່ມມີກຳລັງໃຈຂຶ້ນມາເນາະ ຄິດວ່າຄົນອື່ນກໍເຮັດໄດ້ ເຮົາກໍຕ້ອງເຮັດໄດ້ນະ ປະມານນີ້ແຫຼະເນາະ. ຄຳສຸດທ້າຍລະ. ຫັ້ນລະເນາະ ຂອບໃຈເດີ ຂອບໃຈທຸກຄົນ ຂອບໃຈທຸກກຳລັງໃຈ ຂອບໃຈໝູ່ເພື່ອນ ພີ່ໆທຸກຄົນ ເອື້ອຍໆທຸກຄົນຫັ້ນແຫຼະເນາະ. ຖ້າວ່າມັກຄລິບນີ້ກໍຢ່າລືມກົດໄລ້ ກົດແຊ ກົດຕິດຕາມ ແລ້ວກໍຢ່າລືມກົດກະດິ່ງໃຫ້ຂວັນນຳເດີ ເພື່ອແຈ້ງເຕືອນຄລິບໃໝ່ໆ. ຂວັນກໍຊິພະຍາຍາມເຮັດຄລິບໃຫ້ມັນໜ້າຕື່ນເຕັ້ນ ເຮັດຄລິບໃຫ້ມັນດີອອກມາກວ່ານີ້ເນາະ. ສຳລັບຄລິບນີ້ ບາຍບາຍ.